ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ພີ່ນ້ອງ. Bonjour, good morning. ສະຫວັດດີຄັບ ສະບາຍດີ. ປະເດັນໃນມື້ນີ້ກໍແມ່ນວ່າ ຜະເດັດການປູຕິນໃຊ້ຄົນຣັດເຊຍເປັນຊອມບີ້ ຫຼືວ່າເປັນໂລ່ໃນໂປຣກຣອບ ບຸກຢ່າງໜັກເນາະ. ໃຫ້ເອົາເພງຊາດກ່ອນເດີ ບາດນີ້ ກ່ອນຊິເຂົ້າລາຍການເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າໂປເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ລອຍກະທົງບໍ? ໃຫ້ມີແຕ່ຄວາມສຸກເບິດທຸກຄົນເດີ ຄັນວ່າລອຍກະທົງເດີ. ສະບາຍດີ ຈັສມິນ ສະບາຍດີ ສຳລານ ສະບາຍດີ ທອນ ສະບາຍດີເບິດທຸກຄົນທຸກທ່ານເດີພີ່ນ້ອງເດີ. ລິງນ້ອຍ ຕາ ບໍ່ເຫັນລຸງນັ່ງພິທີ ໂອ້ ໄປເອົາກາແຟນີ້ ໄປເອົາກາແຟມາ. ຖ້າບໍ່ເອົາກາແຟແລ້ວສະໝອງບໍ່ປອດໂປ່ງເດີ. ມາມື້ນີ້ເຂົ້າປະເດັນເລີຍເນາະ. ກ່ອນຈະຮອດປະເດັນທີ່ຈະເວົ້ານີ້ ເວົ້າເລື່ອງສອງປະເທດແຕກຕ່າງກັນ ສະຫະລັດອາເມລິກາ ແລະ ປະເທດຈີນ. ປະຊາຊົນຈີນກຳລັງອຶດຢາກ ອົດຢາກໃນຕອນນີ້. ລັດບໍ່ໄດ້ສົນໃຈ, ລັດບໍ່ໄດ້ໃຫ້ມີເງິນແວລແຟ, ລັດບໍ່ໄດ້ມີຟູດສະແຕັມຄືອາເມລິກາເນາະ. ຄວາມອຶດຫິວນີ້ຢູ່ເມືອງຈີນກຳລັງລະບາດໜັກດຽວນີ້ນະ. ງານບໍ່ມີ, ລັດປິດບັງ. ສະບາຍດີຍາລຸງໂພເນາະ, ສະບາຍດີອາມິໂກ. ລັດຖະບານປິດບັງ, ບໍ່ເປີດເຜີຍ. ປະຊາຊົນເດືອດຮ້ອນ, ອຶດຢາກໝາກແຄນ, ປິດບັງໄວ້ແບບ ສປປ ລາວ ນັ້ນແຫຼະ. ອັນນັ້ນແມ່ນຄືປະເທດຈີນເປັນແບບນັ້ນ. ຄົນລົ້ມຕາຍ, ເຈັບເປັນ, ບໍ່ມີໃຜເບິ່ງ, ນອນກາງຖະໜົນ. ຍາກໜັກກວ່າອາເມລິກາ. ອາເມລິກາຄົນນາງຖະໜົນນັ້ນແມ່ນພວກຊອມບີ້, ພວກກິນຢາບ້າ, ຊຶ່ງຖ້າທຳກຳລັງປາບຕອນນີ້ນະ, ກຳລັງຈັດການເລື່ອງຢາບ້າຕອນນີ້ນະ, ໜັກໃນອາເມລິກາເນາະ. ແຕ່ຈະເວົ້າຈີນກ່ອນ. ຈີນນີ້ເຂົາຈະເຊື່ອງເບິດ, ເຂົາຈະປິດບັງເບິດ, ເພາະບໍ່ມີຂ່າວ, ບໍ່ມີຂ່າວ, ບໍ່ມີຜູ້ໃດໄປຖ່າຍທອດ, ບໍ່ມີຜູ້ໃດໄປຕິດຕາມ. ຄວາມອຶດຢາກຂອງຈີນນັ້ນສາຫັດ, ໜັກໜາສາຫັດ ແລະ ບໍ່ມີອົງກອນໃດອົງການໃດໄປຊ່ອຍ. ເຂົາກໍໂຄສະນາທັບຖົມ. ຄົນເອເຊຍສ່ວນຫຼາຍກໍເຂົ້າໃຈວ່າຈີນນີ້ຈະເລີນຮຸ່ງເຮືອງໃຫຍ່ເຂັ້ມແຂງ, ອາເມລິການີ້ມີແຕ່ຊອມບີ້, ມີແຕ່ຄວາມບໍ່ຈົບບໍ່ງາມ, ອາເມລິກາເດີ. ເຂົາໃສ່ຮ້າຍປ້າຍສີແບບນັ້ນ, ເຂົາລົງແບບນັ້ນ. ສຳລັບປະເທດອາເມລິກາແລ້ວ ມີຄວາມຂັດແຍ່ງທາງດ້ານການເມືອງ. ພັກເດໂມແຄຣັດກັບເຣພັບບລິກັນນີ້ຂັດກັນເລື່ອງງົບປະມານ. ຍັງບໍ່ທັນອອກ, ເຂົາຮ້ອງວ່າລັດຖະບານຊັດດາວວ່າຊັ້ນໄປ. ບໍ່ມີເງິນ, ແຕ່ວ່າຂັດກັນຊື່ໆ, ບໍ່ອອກງົບປະມານໃຫ້ກັນ ຍ້ອນວ່າບໍ່ຖືກໃຈກັນ, ພັກນັ້ນບໍ່ຍອມເຊັນໃຫ້. ມັນລອຍບໍ່ໄດ້ແລ້ວ ມັນໜາວຢູ່ພີ້ເນາະ. ແຕ່ທາງວັດເພິ່ນກໍຊິລອຍກະທົງຢູ່ດອກ ເສົາຊິມານີ້ຕິ. ເຮັດໄດ້ແຕ່ວັນເສົາວັນທິດຢູ່ພີ້ເນາະ. ແລ້ວເປັນຈັ່ງຊັ້ນແຫຼະ ຍ້ອນວ່າງົບປະມານບໍ່ອອກ ຂັດກັນ. ພັກຣີພັບບລິກັນກໍຂັດໃຫ້ເດໂມແຄຣັດຍອມ. ດັ່ງນັ້ນຈຶ່ງຊັດດາວເລື່ອງງົບປະມານ, ລັດຖະບານບໍ່ມີເງິນຈ່າຍ. ສິ່ງຈຳເປັນຕ້ອງໄດ້ຕັດອອກໄປ, ອາດຈະຕັດເງິນຟູດສະແຕັມ. ແຕ່ວ່າອາເມລິກາເຂົາມີການຊ່ວຍເຫຼືອເດ້. ທະຫານ, ຕຳຫຼວດ, ປະຊາຊົນ, ອົງການຈັດຕັ້ງການກຸສົນ ເກັບອາຫານໄປຊ່ອຍຄົນທີ່ບໍ່ມີກິນ. 40 ລ້ານຄົນນັ້ນແປວ່າບໍ່ມີລະ ກິນຟູດສະແຕັມ. ພວກອ່ອນແອ, ພວກບໍ່ສະບາຍ, ສຸຂະພາບບໍ່ດີ ຫຼືວ່າພວກເຖົ້າພວກແກ່ ຫຼືພວກຫາງານບໍ່ໄດ້ ກິນຟູດສະແຕັມ. ສ່ວນຫຼາຍກໍຊິແມ່ນຄົນເຂົ້າເມືອງຜິດກົດໝາຍແຮງຫຼາຍ ມາຢູ່ໃນຂໍຟູດສະແຕັມນັ້ນ. ພວກອົບພະຍົບມາໃໝ່ຈັ່ງຊີ້ນະ ກິນຟູດສະແຕັມ. ຄືຄົນລາວອາເມລິກາໄປຮອດທຳອິດກໍກິນຟູດສະແຕັມນັ້ນແຫຼະ. ຜູ້ໃດລືມຟູດສະແຕັມບໍ່ໄດ້ເດີ ພີ່ນ້ອງເດີ ໄປອາເມລິການັ້ນ ຢ່າລືມໂຕເອງ. ອັນນີ້ແຫຼະ ປະເທດທີ່ເປັນປະຊາທິປະໄຕ ລັດຖະບານເຂົາແຄປະຊາຊົນ, ລັດຖະບານເຂົາຊ່ວຍເຫຼືອປະຊາຊົນ, ເຂົາແຄປະຊາຊົນ. ສ່ວນປະເທດຜະເດັດການຄືຈີນນັ້ນ ບໍ່ມີຟູດສະແຕັມ, ບໍ່ມີເງິນໄປອຸດໜູນ, ບໍ່ມີໂຮງພະຍາບານທີ່ຈະໃຫ້ຄົນຊ່ວຍຄົນຈົນນອນ. ນີ້ແຫຼະ ສັດດຸບາຍແລ້ວ ຈະພັດທະນາໂຄງການທີ່ລັດຖະບານໂຄສະນາໄປໄດ້ຢ່າງໃດ? ກໍບໍ່ນານເຂົາກໍຕົກລົງກັນ ນ້ອງທະນະພອນ. ຕອນນີ້ມັນຂັດເອົາໃຈ ແປວ່າຂັດໃຫ້ມັນຍອມນະ, ໃຫ້ມີຄວາມກົດດັນ ແລ້ວມັນກໍຕົກລົງກັນຫັ້ນແຫຼະ. ໃນທີ່ສຸດກໍອ້ອມຊອມກັນ ແປວ່າຂັດເອົາໃຈ. ສົມມຸດວ່າເດໂມແຄຣັດກໍຢາກໄດ້ແບບນີ້, ຢາກໃຫ້ມີເທົ່ານີ້, ຢາກໃຫ້ຈຳນວນເທົ່ານີ້ ງົບປະມານຫັ້ນນະ, ບໍ່ຍອມໂຫວດໃຫ້ວ່າຊັ້ນໄປ. ຢາກໃຫ້ໄດ້ແບບນັ້ນ, ຣີພັບບລິກັນກໍລົດລົງມາ. ສົມມຸດອີຕາທຳລາວຢາກເຮັດກຳແພງ, ເດໂມແຄຣັດວ່າບໍ່ຕ້ອງເຮັດກຳແພງນີ້. ແມ່ນບໍ່? ມັນເປັນແບບນັ້ນ ປະມານນັ້ນແຫຼະພີ່ນ້ອງ. ໃນອາເມລິການັ້ນ ເຂົາບໍ່ໄດ້ເຖິງຂັ້ນວ່າອຶດຢາກ, ເຂົາບໍ່ໄດ້ເຖິງຂັ້ນວ່າບໍ່ມີເງິນຄືປະເທດຈີນ. ປະເທດຈີນນີ້ມັນບໍ່ມີຍ້ອນວ່າ ຫຼັງຈາກມັນມີຄວາມຂັດແຍ່ງກັນກັບນານາຊາດ ກັບອາເມລິກາແລ້ວ, ເຂົາຂົນບໍລິສັດໜີຈາກຈີນ. ເຈົ້າເປັນຄົນເຄີຍຈົນແລ້ວ, ເຄີຍບອບບາງແລ້ວ, ແລະ ຢູ່ບໍ່ຢູ່ແລ້ວ ບໍລິສັດລະໜີຈາກປະເທດຈີນ ໄປຕັ້ງຢູ່ປະເທດອື່ນ ຫຼື ໜີກັບປະເທດ. ການຄ້າຂາຍບໍ່ດີຄືເກົ່າແລ້ວ. ທີ່ເຈົ້າເຄີຍມີງານທຳ, ທີ່ເຈົ້າເຄີຍມີກິນ, ເຈົ້າບໍ່ທະນຸບຳລຸງໄວ້, ເຈົ້າຍັງເນັ້ນຕັ້ງແຕ່ເລື່ອງການໂຄສະນາຜະເດັດການເຈົ້າ. ເຈົ້າຍັງດື້ດຶງແບບ ສປປ ລາວ ຄູ່ມື້ນີ້, ດື້ດ້ານວ່າຊັ້ນໄປ. ແນວມັນຊິມີກິນບໍ່ເຮັດ, ແນວມັນຊິດີບໍ່ເຮັດ, ເຮັດແຕ່ແນວຊົ່ວໆ, ເຮັດແຕ່ແນວເລວໆ. ພີ່ນ້ອງເຊື່ອບໍ່? ບັກຈີເຈິນນີ້ນະ, ບັກອີ່ຫຍັງເກາະ? ເຈິນຈື້ບໍ? ເຈິນຈື້ ເຈິນຈື້ ເຂົາຮ້ອງເສີນຈື້ ໜີໄປຮອດເມືອງຈີນແລ້ວ. ເຫັນບໍ່? ແມ່ນລັດຖະບານຈີນປົກປ້ອງເອົາໄວ້. ມັນໄປຮອດເມືອງຈີນແລ້ວ. ປະເທດຕ່າງໆ ອົດສະຕຣາລີ ອາເມລິກາ ອັງກິດ ຍຶດຊັບສິນບັກເສີນຈື້ ເສີນຈື້ ເສີນຈີ້. ປະເທດສິງກະໂປກໍຍຶດ, ຍັງແຕ່ປະເທດໄທບໍ່ທັນຍຶດນະ. ບັກນີ້ນະ ພີ່ນ້ອງ ແມ່ນຄົນຂອງຈີນ ຊິທຳລາຍໂລກ, ຊິທຳລາຍພູມິພາກ, ຊິຍຶດພູມິພາກ ໃຫ້ສີເທົາຄວບຄຸມເບິດເອເຊຍນີ້ ພີ່ນ້ອງ. ຈີນມັນຕາຍຍ້ອນໂຕເອງ. ສະບາຍດີນ້ອງລະດາວັນ. ຕາຍຍ້ອນຄວາມໂອຫັງໂຕເອງ, ຕາຍຍ້ອນຄວາມທະເຍີທະຍານເປັນຄອມມິວນິດ ພີ່ນ້ອງ. ຢາກເປັນຜະເດັດການຄອມມິວນິດ ມັນຕາຍຍ້ອນອັນນັ້ນ. ຖ້າວ່າຈີນມັນເປັນແບບປົກກະຕິ ປະເທດປະຊາທິປະໄຕຫັ້ນນະ ມັນບໍ່ປໍລະປັກຕໍ່ໂລກເສລີນີ້ນະ ຜູ້ໃດກໍຢາກໄປຄ້າຂາຍກັບມັນເດ້. ນັ້ນແຫຼະ ສຸດທ້າຍກໍເປັນປະເທດຈີນການລະຄອນ ນ້ອງທະນະພອນ. ປາບຄໍເຊັນເຕີກໍແມ່ນມັນປາບ. ຄັນມັນບໍ່ໄດ້ປະໂຫຍດມັນມາປາບ, ຄັນມັນໄດ້ປະໂຫຍດມັນລ້ຽງໄວ້. ໝາທີ່ໄປລ່າເນື້ອໄດ້ນະ ມັນຈະບໍ່ຂ້າ. ພວກຫວຽດນາມມັນລ້ຽງໝາໄວ້ ມັນບໍ່ຂ້າ. ຄັນມັນໄປລ່ານົກ ລ່າໜູ ລ່າອາຫານມາໃຫ້ ມັນບໍ່ຂ້າ. ແຕ່ເມື່ອໃດທີ່ມັນລ່າອາຫານບໍ່ໄດ້ ມັນເບິດປະໂຫຍດແລ້ວ ມັນຈະຂ້າກິນ. ມັນຈະມາເຮັດໝາປິ່ນໝາອົບ. ນີ້ ແບບດຽວກັນນັ້ນແຫຼະ. ອັນນີ້ຄືຈີນ. ສ່ວນອາເມລິການີ້ແມ່ນຄັດຄ້ານກັນເລື່ອງນະໂຍບາຍ, ເດໂມແຄຣັດກັບຣີພັບບລິກັນຂັດກັນ. ທາງອອກມີບໍ່? ກໍມີ. ບາງເທື່ອ 3 ເດືອນ, ບາງເທື່ອ 4 ເດືອນ ກໍຕົກລົງກັນໄດ້. ຮອດເວລາເຂົາກໍຍອມກັນ. ອັນນີ້ຄືປະຊາທິປະໄຕ, ແຕ່ໂປ່ງໃສເດ້ລະ. ອາເມລິກາອຶດຢາກນີ້ ໃຫ້ເຈົ້າເອົາກ້ອງໄປຖ່າຍເອົາໃດ໋, ໃຫ້ມາເວົ້າໃຫ້ສະພາ ໃຫ້ຜູ້ແທນຕົກອົກຕົກໃຈໃດ໋, ໃຫ້ໂລກເຫັນໃດ໋. ເຂົາຮ້ອງວ່າອາເມລິກາອຶດຢາກນີ້ transparency ຂ່າວໂຄສະນາໂຈມຕີໄດ້ ຫຼື ຕໍ່ວ່າຕໍ່ຂານໄດ້. ແຕ່ໃນເມືອງຈີນອຶດຢາກ ຫ້າມເດັດຂາດໄປໂຄສະນາທັບຖົມ, ຫ້າມເດັດຂາດໄປຖ່າຍຮູບເອົາ. ເຈົ້າຈະເຫັນຕັ້ງແຕ່ແນວງາມໆ ແນວດີໆ, ແນວເລວຊາມ ແນວຊົ່ວຊ້າບໍ່ເຫັນ, ປິດບັງໄວ້. ນີ້ ແລ້ວກໍຢາກຍຶດແຕ່ໄຕ້ຫວັນ, ຢາກຕີແຕ່ໄຕ້ຫວັນ, ຢາກເອົາແຕ່ໄຕ້ຫວັນ. ແລ້ວກໍໄປຈັບມືກັນກັບບັກປູຕິນ ທຳລາຍຢູເຄຣນ, ເຮັດສົງຄາມເພື່ອຜົນປະໂຫຍດຕົວເອງ, ເພື່ອອຳນາດຕົວເອງ, ບ້າອຳນາດ. ອັນນີ້ແຫຼະເລື່ອງຂອງມັນ. ມື້ນີ້ຫົວຂໍ້ຂ່າວແມ່ນເວົ້າເລື່ອງຣັດເຊຍ, ແຕ່ວ່າເວົ້າເລື່ອງໃຫ້ພີ່ນ້ອງເຫັນສອງໂລກແຕກຕ່າງກັນ. ໂລກໜຶ່ງ transparency ສະບາຍດີນ້ອງລັດດາວອນ. ໂລກໜຶ່ງແປວ່າໃຫ້ເປີດເຜີຍ, ທຸກກໍໃຫ້ເຫັນ, ຍາກກໍໃຫ້ເຫັນ, ຂີ້ຮ້າຍກໍໃຫ້ເຫັນ. ຜູ້ໃດຢາກເຫັນມຸມຂີ້ຮ້າຍກໍໄປຖ່າຍເອົາພວກຊອມບີ້, ພວກກິນຢາເສບຕິດ ຢູ່ໃນຟີລາເດນເຟຍຈັ່ງຊີ້ນະ, ໄປຖ່າຍເອົາໂລດ. ນັ່ງຄົດກຸຈຸກົງຈົງຢູ່, ມັນກິນນັ້ນເຟນຕານິນຫຼາຍ. ການາດານີ້ຍັງມີໜ້ອຍ, ເຂົ້າໄປໃນເມືອງເຫັນຢູ່ຜູ້ໜຶ່ງສອງຄົນ, ລາງເທື່ອກໍບໍ່ເຫັນ. ຍັງມີໜ້ອຍ, ແຕ່ວ່າມັນກໍມີຄົນກິນຢາບ້າຄືເຂົ້າບ້ານຂ້າພະເຈົ້າມື້ກ່ອນແຫຼະ, ອຸ້ມລູກເຂົ້າມາບໍ່ມີຮອດໂສ້ງຮອດເສື້ອ, ໜາວບໍ່ໜາວນະ, ອີ່ຕົນເດັກນ້ອຍ. ໂອ້ຍ ສະບາຍດີກ່ອນ ໜູກ່ອນ, ສະບາຍດີນ້ອງ USA. ນັ້ນລະ ປະເທດຈີນປິດບັງຄວາມລົ້ມເຫຼວຂອງໂຕເອງ, ສ່ວນອາເມລິການີ້ຖ່າຍໂລດ, ນັກຂ່າວເສລີ, ຊ່ອງຕ່າງໆ, ຢູທູບເບີ, ເຟສບຸກ ຖ່າຍລົງໄປ, ມຶງຖ່າຍລົງໄປ. ເຂົາຮ້ອງວ່າ transparency. ຕາມໃຈ, ສະບາຍໃຈ, ຖ່າຍໂລດ. ອາເມລິກາເຈົ້າຖ່າຍໂລດ, ເຈົ້າຢາກໂຈມຕີ ໂຈມຕີໂລດ, ເຈົ້າຢາກປະນາມ ປະນາມໂລດ, ເຈົ້າຢາກເວົ້າ ເວົ້າໂລດ, ເຈົ້າຢາກນິນທາ ເຈົ້ານິນທາໂລດ. ມັນດີກັນຢູ່ບ່ອນໃດພີ່ນ້ອງ? ຄັນຊິເວົ້າເມືອງລາວນີ້ວ່າເສຍໜ້າແມ່ນບໍ່ລະ? ອາເມລິກາເຂົາບໍ່ໄດ້ເສຍໜ້າ. ຄັນເຈົ້າຢາກໄປຖ່າຍແນວດີ ເຈົ້າກໍມີແນວດີ, ເຈົ້າຢາກຖ່າຍແນວຊົ່ວ ເຈົ້າກໍເຫັນແນວຊົ່ວ. ແຕ່ຢ່າລືມວ່າອາເມລິກາ ທີ່ວ່າເຈົ້າວ່າບໍ່ດີນະ, ຄົນທັງໂລກ ຜູ້ໃດກໍຢາກໄປຢູ່, ແມ້ແຕ່ໝາ ພວກໝາພານຂອງລາວແດງກໍຢາກໄປຢູ່. ຢາກໄປຢູ່ເດ້. ສະບາຍດີນາງມີນາ, ສະບາຍດີໜູກ່ອນເດີ ເສເພ ສະບາຍດີ. ໝາພານລາວແດງກໍຢາກໄປຢູ່, ຂະໜາດວ່າບໍ່ໄດ້ຖືກຕ້ອງນະ, ຂະໜາດວ່າຊັງອາເມລິການະ, ແຕ່ຢາກໄປຢູ່ອາເມລິກາ ຄືບັກພວກໝາພານທັງຫຼາຍທີ່ມັນເຫົ່າຈອດໆ ຈອດໆ ຢູ່ຫັ້ນນະ, ສີ່ຫ້າໂຕນັ້ນນະ. ໂອ້ຍ ຕີນອັດປາກມາແດ່ກວ່າ ຜູ້ໃດກໍໄດ້. ບໍ່ມີບໍ່ ຜູ້ມີຕີນເກີບບົດນັ້ນນະ, ອັດປາກໃຫ້ແດ່ກວ່າ. ໂອ້ຍ ຂ້າພະເຈົ້າຢາກຢູ່ອາເມລິກາເດ້ເນາະ.